ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍໆຂອງແມ່ຕາເດີພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ບັນຍາກາດຍາມມື້ເຊົ້າ ແມ່ຕາພາອອກມາຍ່າງມາເບິ່ງຕົ້ນດອກຊາກຸຣະ ຫຼືວ່າຕົ້ນໝາກແອັບເປິ້ນເນາະ. ແມ່ຕາເວົ້າຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ງາມ ງາມພີ່ນ້ອງເອີຍ ເບິ່ງແດ່ນະ. ບັນຍາກາດຍາມເຊົ້າພີ່ນ້ອງເອີຍ ກຳລັງຈີຈູມດອກ ກຳລັງເບັ່ງບານກະແມ່ນ ໂຕຈູມກະຈູມ ໂຕບານກະບານ ພີ່ນ້ອງເອີຍ. ງາມແຮງອີ່ຫຼີ ເຫັນບໍ່ ແມ່ຕາລະສະອອນເດ້ພຸ້ນ. ງາມຄັກພີ່ນ້ອງເອີຍ. ຕາຊິພາເບິ່ງພຸ້ນນະພີ່ນ້ອງ ກຳລັງຈູມໂຕນີ້ເນາະ ພີ່ນ້ອງເນາະ ເຫັນບໍ່. ງາມພີ່ນ້ອງເອີຍ ສົດຊື່ນສົດໃສຂະໜາດເລີຍພີ່ນ້ອງ. ແມ່ຕາຊິພາເບິ່ງ ພາເບິ່ງພາຊົມພີ່ນ້ອງ. ງາມແຮງເດ້ພີ່ນ້ອງເອີຍ. ສວນເຂົາເຈົ້າຫັ້ນນະ ແຕ່ເຂົາເຈົ້າກໍບໍ່ຫ້າມເຮົາດອກພີ່ນ້ອງ ເຮົາກໍບໍ່ໄດ້ມາທຳລາຍເນາະ ເຮົາກໍມາຖ່າຍຊື່ ເຫັນມັນງາມຫັ້ນນະເນາະ. ເຈົ້າຂອງເພິ່ນກໍບໍ່ເວົ້າຫຍັງ ເພິ່ນກໍເບິ່ງເຮົາຊື່ ເພິ່ນກໍບໍ່ເວົ້າຫຍັງ ເພິ່ນກໍ ເຫັນບໍ່ພີ່ນ້ອງເອີຍ ງາມ. ຕາສະອອນເດ້ ເປັນໝາກ ແມ່ຕາກໍເຄີຍມາເກັບ ເຄີຍມາຖ່າຍຢູ່ດອກພີ່ນ້ອງ. ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ຄັນເຂົ້າໄປເບິ່ງຄລິບແມ່ຕາແຕ່ເລີ່ມຕົ້ນພຸ້ນນະພີ່ນ້ອງເນາະ. ງາມບໍ່ພີ່ນ້ອງ? ແມ່ຕາຊິຖ່າຍເອົາໃຫ້ເບິ່ງ. ຈ້າ ຍາມເຊົ້າແດດຍັງບໍ່ໄດ້ຖືກເນາະພີ່ນ້ອງ ບ່ອນໃດແດດສ່ອງເຂົ້າມາໃສ່ນະ ງາມໆ ສະທ້ອນກັບແສງແດດນຳ ສະທ້ອນກັບແສງແດດງາມຄັກພີ່ນ້ອງເອີຍ. ນັ້ນແຫຼະພີ່ນ້ອງ. ເຫັນບໍ່ພີ່ນ້ອງຈ້າ? ງາມເດ້ ອອນຊອນເດ້ ອອນຊອນເດ້. ເນາະ ພີ່ນ້ອງຈ້າ. ງາມເນາະ ເນາະ. ພີ່ນ້ອງເອີຍ ອັນນີ້ມັນຍ້ອນກັບແສງແດດ ຕົ້ນນີ້ພີ່ນ້ອງ ຍ້ອນກັບແສງແດດ ມັນງາມ ເຫັນບໍ່ພີ່ນ້ອງ ເຫັນບໍ່? ມັນຖືກກັບແສງແດດເນາະ ແດດສ່ອງເຂົ້າມາໃສ່ນະ ແດດສ່ອງແດດຕ້ອງ ພີ່ນ້ອງເອີຍ. ມັນບານແຮງເດ້ໂຕນີ້ພີ່ນ້ອງ ເຫັນບໍ່? ບານແຮງ ບານຄັກແລ້ວພີ່ນ້ອງ. ຈັກໜ້ອຍກໍມີແຕ່ໃບແລ້ວເນາະພີ່ນ້ອງເນາະ. ກໍໝາກເປັນພົວ ເປັນພົວຢູ່ແລ້ວ ໝາກກໍໄດ້ພີ່ນ້ອງ ເປັນຕາສະອອນໄດ້ໝາກກໍໄດ້. ຍາມເປັນໝາກເປັນໜ່ວຍກໍ ໂອ້ໂທ້ ຍາມເປັນດອກກໍງາມເນາະພີ່ນ້ອງເນາະ. ຕາລະສະອອນເດ້ ເຫັນບໍ່ພີ່ນ້ອງເອີຍ. ແລ້ວພີ່ນ້ອງ ເພິ່ນກໍຕົ້ນໝາກເຊີຣີ ເຊີດອກໝາກເຊີຣີ ເຫັນບໍ່ພີ່ນ້ອງ. ງາມຄັກພີ່ນ້ອງຈ້າ. ແມ່ເບິ່ງບ້ານກ່ອນ ຢ້ານແຟນລົງມາຊອກຫາ. ພີ່ນ້ອງເອີຍ ງາມ. ນີ້ແຫຼະພີ່ນ້ອງ. ອັນນີ້ກໍດອກໝາກເຊີຣີຊັ້ນແຫຼະພີ່ນ້ອງ ເຫັນບໍ່? ນີ້ພີ່ນ້ອງ ອັນນີ້ໃນຕົ້ນເພິ່ນ ແມ່ຕາເຂົ້າມາຢູ່ໃນຕົ້ນ ຢູ່ຮົ່ມຢູ່ ກອງຕົ້ນເພິ່ນນີ້ນະພີ່ນ້ອງ ເຫັນບໍ່? ເນາະ ອອນຊອນມັນງາມພີ່ນ້ອງເອີຍ ດຽວໄປໃສກໍງາມເບິດເນາະພີ່ນ້ອງເນາະ. ນີ້ເນາະ ເພິ່ນກໍມີຫຼາຍຕົ້ນເນາະພີ່ນ້ອງເນາະ ເຫັນບໍ່? ຈັ່ງຊີ້ແຫຼະພີ່ນ້ອງ. ງາມແຮງພີ່ນ້ອງເອີຍ. ນັ້ນແຫຼະ ບັດນີ້ ເບິ່ງໄປຕາມທຳມະຊາດເນາະພີ່ນ້ອງເນາະ. ຕາຊິຍ່າງ ຍ່າງຂຶ້ນ ໂຕນີ້ລະເພິ່ນຢູ່ຮົ່ມຕະຫຼອດ ລະບໍ່ບານງ່າຍເນາະພີ່ນ້ອງ. ຍັງບໍ່ ຍັງຈູມຢູ່ ບໍ່ບານ. ໂຕໃດຖືກແດດພັດບານໄວເນາະພີ່ນ້ອງ, ໂຕໃດບໍ່ຖືກແດດພັດນານບານ. ຢູ່ຮົ່ມຫັ້ນນະ ແດດບໍ່ສ່ອງ ແດດບໍ່ຕ້ອງເພິ່ນເນາະ. ໂຕນີ້ກໍເປັນຫຼາຍໄດ໋ ໝາກຈົນເປັນໂງ່ນຢູ່. ຕາຊິພາຍ່າງໄປພຸ້ນບາດນີ້ ຍ່າງຫຼິ້ນແຫຼະພີ່ນ້ອງເອີຍ. ນັ້ນແຫຼະ ບ່ອນແມ່ຕາຖ່າຍກໍໄດ້ ເຫັນບໍ່? ງາມບໍ່ພີ່ນ້ອງ? ອັນນັ້ນກໍຕົ້ນດອກໝາກເຊີຣີຄືກັນພີ່ນ້ອງ ງາມ. ທາງຍ່າງຂຶ້ນມາເຮືອນແມ່ຕາ ລົງມາຮອດນີ້ແລ້ວຄ່ອຍຊິນັ້ນໄປ ຍ່າງໄປເບິ່ງຕົ້ນໝາກເຊີຣີກ່ອນເນາະພີ່ນ້ອງເນາະ. ອັນນີ້ກໍປ່າໜໍ່ໄມ້ ເກາະໜໍ່ໄມ້ເຂົາເຈົ້ານະ. ຍາມມັນອອກກໍອອກຫຼາຍໄດ໋ພີ່ນ້ອງເອີຍ. ແມ່ຕາກໍບໍ່ກ້າມາຂໍເຂົາເຈົ້າຈັກເທື່ອ. ຍາມອອກຫັ້ນເນາະ ສ່ອງສົບລົບຢູ່ເນາະ ບັກໃຫຍ່ ບັກໃຫຍ່. ຕາກໍມາຍ່າງຫຼິ້ນຢູ່ພີ້ລະ ໃສ່ເກີບແຕະລົງມາເລີຍນີ້ ເກີບ. ລັກຫົວເຂົາເຈົ້າ ຕາຍ່າງມາ ນີ້ ມາຖ່າຍເອົາດອກໄມ້ນີ້ລະພີ່ນ້ອງ. ນີ້ກໍຕົ້ນໝາກເຊີຣີເນາະພີ່ນ້ອງເນາະ. ນີ້ ງາມບໍ່ພີ່ນ້ອງ? ດອກມັນ ເຫັນບໍ່ພີ່ນ້ອງ? ດອກໝາກເຊີຣີເນາະພີ່ນ້ອງເນາະ ເຫັນບໍ່? ແດດກຳລັງສ່ອງພີ່ນ້ອງ ເຫັນບໍ່? ງາມພີ່ນ້ອງ ເຫັນບໍ່? ທ້ອງຟ້າກໍສົດໃສເນາະພີ່ນ້ອງເນາະ ກັບດອກໄມ້ທີ່ສວຍງາມ ມັນກໍຄັກເດ້ເນາະພີ່ນ້ອງ ເຫັນບໍ່? ເນາະພີ່ນ້ອງເອີຍ. ເທົ່ານີ້ເດີພີ່ນ້ອງເດີ ແມ່ຕາກໍຊິຂໍຈົບຄລິບໄວ້ສ່ຳນີ້ເນາະພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າ. ທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ໄປແລ້ວ.